ເປີດພາບມາມື້ນີ້ພີ່ນ້ອງເອີຍ ມາທີ່ເຮືອນຂອງອ້າຍບ່າວອານົງເນາະ ມາກໍ່ຫ້ອງນ້ຳ ຫຼືວ່າຂຸມນີ້ແຫຼະ ກໍ່ຂຸມຫ້ອງນ້ຳ ກໍ່ຂຶ້ນພີ່ນ້ອງເອີຍ. ເຫັນມັນກະຫັນໜ້າຫັນຕາມາທາງນີ້ ກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກເນາະ ບໍ່ວ່າຊິຢູ່ຝັ່ງໄທ ຫຼືຝັ່ງລາວ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມພີ່ນ້ອງເອີຍ. ໂອເຄພີ່ນ້ອງ ໄປ ຂຶ້ນມາທ່າແຕງພຸ້ນແຫຼະ ເຂດບ້ານຫ້ວຍດຳພີ່ນ້ອງເອີຍ ມາກໍ່ຫ້ອງນ້ຳໃຫ້ອ້າຍເພິ່ນ ອ້າຍບ່າວອານົງເພິ່ນພີ່ນ້ອງ. ເພາະວ່າກໍ່ຂຶ້ນຂຸມນີ້ແຫຼະ ຂຸມວິດນີ້. ໄປພີ່ນ້ອງ ສົມປູນປະຕອນນີ້ພີ່ນ້ອງເອີຍ. ເຂົ້າຊ່ວງ ນະ ສະບາຍດີເດີ. ສະບາຍດີພີ່ນ້ອງ ນະ ພາບ່າວມິກນະ ມາກໍ່ໂຖສ້ວມພີ່ນ້ອງເອີຍ ຫ້ອງສ້ວມ ສອບໜຶ່ງ. ມັນອັນນັ້ນພີ່ນ້ອງເອີຍເນາະ ຈະມັນເຈື່ອນ ດິນເຈື່ອນນະ ໄດ້ກໍ່ໄວ້ກ່ອນ ຈັກໜ້ອຍດິນຊິເຈື່ອນ. ປະດົນມັນກໍຖົມເລີຍແຫຼະດິນ ຖົມລົງເລີຍແຫຼະນີ້ ເຊາະລົງ ເຊາະລົງ ກໍເລີຍວ່າສ່ຳບໍ່ຈົກ. ແມ່ນ. ກໍ່ໄວ້ຂຶ້ນສ່ຳໄວ້ ແລ້ວກໍເອົາດິນເຂົ້າ ບັດມີເງິນກໍເທ ບໍ່ມີກໍໂຈະໄວ້ກ່ອນກໍໄດ້ເນາະ ເຮົາໄດ້ກໍ່ເດ້. ທາງນ້ອງເພິ່ນກໍກໍ່ ຈົກໃຫ້ເພິ່ນ. ບ່າວສາຍວ່າຊິມາ ມາແລ້ວບໍ່? ບ່າວສາຍບໍ່? ຈັກເດ້ ມັນແວະໄປຫານ້ອງບຸດສະບາບໍ່ຈັກ ຢ້ານບໍ່ສະບາຍ ບໍ່ສະບາຍພີ່ນ້ອງ. ບ່າວສາຍກໍໄດ້ ສັດໄປທາງພຸ້ນ ມາຕິ ໂທບອກເພິ່ນຢູ່ພີ່ນ້ອງເນາະ. ບ່າວຕູນກໍເຮັດວຽກ ແຕ່ບ່າວນົງກໍເຮັດຢູ່ນີ້ແຫຼະ ຍັງໄງ ໂອເຄ ມີແຕ່ລໍຖ້າຊິກໍ່ ປູນກິນນ້ຳກ່ອນ. ເພາະວ່າ ໃຜໂທ ບ່າວໂກ້ບໍ່? ໂດຍ. ບໍ່ທັນຮັບເນາະ ບ່າວນົງໂທລະສັບໃຫ້ບ່າວມິກຖ່າຍກ່ອນ ໂທລະສັບ ໂທລະສັບ ເພາະບ່າວມິກ ໂທລະສັບເພິ່ນ ມັນບໍ່ໄດ້ຍິນຫຍັງແລ້ວ ພໍດີແຮງລົມນີ້ແຮງຄັກ ແຊວແວວ ແຊວແວວ ແລ້ວກໍ FC ເພິ່ນກໍວ່າ ບ່າວນົງບອກບ່າວມິກແດ່ ກ້ອງສັ່ນເລີຍ. ບໍ່ສັ່ນໄດ້ພີ່ນ້ອງ ມັນຊິມີກັນສັ່ນໂທລະສັບ. ກະເຫັນຢູ່ຄອມເມັນມາ. ກໍເພິ່ນກໍພະຍາຍາມຈັບຄ່ອຍໆ ນິ່ງໆເນາະ ແຕ່ມັນກໍ ແຕ່ກໍຄືເກົ່າຫັ້ນແຫຼະ ເພາະວ່າມັນບໍ່ມີກັນສັ່ນ ບໍ່ມີກັນສັ່ນ ມັນເປັນແບບໂທລະສັບທຳມະດາ. ຊິໃຫ້ພາບມັນນິ່ງກໍບໍ່ໄດ້. ເປັ່ງເລີຍພີ່ນ້ອງ ນ້ຳຕົວນີ້ ເປັ່ງໄວ້ ມັນໃສ. ທໍ່ມັນອັນນັ້ນນະ ໃສ ນີ້ ທໍ່ມັນຈະກົດ. ນ້ຳມັນໃສດີ. ບໍ່ທັນກິນໄດ້ເດ້ພີ່ນ້ອງ ເຮັດອ່າງບໍ່ເນາະ? ບໍ່ ຊື້ກັນຕ້ອງກໍໄດ້. ກັນຕ້ອງບໍ່? ບັດແລ້ວເຮົາຕັກໃສ່ກັນຕ້ອງຫັ້ນເດ້. ແມ່ນບໍ່? ເປັນດິນຊາຍ. ຍັງໃໝ່ໆ. ບໍ່ແມ່ນດິນຊາຍດອກ ຂີ້ຫີນເນາະ. ຂີ້ຫີນ ແບບວ່າມັນບໍ່ທັນໝົດນະ ເຮົາໂປມ ເພາະວ່າ ມັນບໍ່ຄືລົມເດ້ເນາະ ແນວເຈາະລົມເນາະ. ມັນອອກຕາມຮູນ້ຳເດ້. ບໍ່ທັນໝົດຫັ້ນນະ. ບໍ່ທັນແໜ້ນແມ່ນບໍ່? ແມ່ນ. ແບບມັນນ້ຳມັນມາກໍຍັງບໍ່ທັນແໜ້ນເນາະ. ແຕ່ວ່າໃສ ໃສປົກກະຕິ ເພາະວ່າຊາຍມັນອອກບໍ່ທັນໝົດ. ໃສ ໃສ. ລາວນົງເປັ່ງໄວ້ເລີຍນີ້ແຫຼະ ມາມື້ໃດກໍເປັ່ງປະນີ້ແຫຼະ ພໍໄດ້ມັນບັດອາບນ້ຳອີ່ຫຍັງ ພໍໄດ້ມັນບໍ່ ນີ້ຊ້ຳບໍ່ອາບເດ້ຂະໜາດນີ້ ເຕັມຫົວຄືເກົ່າ ແມ່ນບໍ່? ແມ່ນແຫຼະ ໂປມໃສ່ພຸຍຫັ້ນແຫຼະ ອາບໃສ່ພຸຍເອົາ. ໃສ່ພຸຍນັ້ນໄດ້ຢູ່ນີ້. ໂປມໃສ່ພຸຍຫຍັງພີ່ນ້ອງ ຫາຮຸດກາເຟແຫຼະ ນີ້ເນາະ. ລໍຖ້າທາງປູນແຫ້ງກ່ອນພີ່ນ້ອງ. ເອົາເລີຍ ປູນກິນນ້ຳບໍ່ທັນອີ່ມ. ເອົານີ້ ຮົດກາເຟກ່ອນພີ່ນ້ອງເອີຍ ວ່າຊິຊື້ນັ້ນ ຈ້າ ຊື້ໝາກມ່ວງໝາກຫຍັງຫັ້ນນະ ມາປູກແຖວນີ້. ເຂດນີ້ກໍເປັນຢູ່ບໍ່ ອາກາດໜາວນີ້? ໂອ້ ຫັ້ນເດ້ ກົກມາເຫັນ ໝາກຍັງດົກ. ຊື້ໝາກມ່ວງຫຍັງມາປູກພີ່ນ້ອງເນາະ ໝາກມ່ວງຈັກສີ່ຫ້າກົກ ໝາກນາວ ແລ້ວກໍໝາກ ຜ າລາຊ່າງນີ້ແຫຼະ ຕົວໃດມັນເປັນຢູກເປັນຢາ ເປັນຂອງກິນນີ້ນະ ຊື້ມາໄວ້ ມາປູກ ປູກ ປູກ ພໍມີນ້ຳໃນນີ້ຫົດໄວ້ເລີຍ. ໂດຍ. ຊື້ອ່າງ ອ່າງແລ້ວກໍຂຶ້ນຈອດອ່າງຫັ້ນນີ້ ເຫັນບໍ່ ເຫັນບໍ່ເຂົາເຮັດ? ໂອ້ ພຸ້ນ ພຸ້ນ. ສຳບາຍນະ ມັນມາຫົດ ມາເປັ່ງຫົດໃສ່ພີ່ນ້ອງເນາະ. ອ່າງເອົາເຫຼັກ ຫຼືວ່າເທເອົາ? ເອົາເຫຼັກດີກວ່າເນາະ. ເຫຼັກມັນຊິງ່າຍ. ໃສ່ເຫຼັກແລ້ວກະ ເພາະວ່າເຮົາ ສົມມຸດເຮົາປູກໝາກໄມ້ເນາະ ປູກໝາກໄມ້ເຮົາກໍໃສ່ທໍ່ຢົດຫັ້ນເດ້ ເຮົາເຮັດກໍ່ອ່າງໄວ້ ເຮົາກໍເປີດນ້ຳໜ້ອຍໜຶ່ງ ເປີດແຊ່ໄວ້ເລີຍເນາະ ແຕ່ວ່າໃສ່ນ້ຳຢົດມັນຊິບໍ່ຫຼາຍດອກ. ບໍ່ຫຼາຍດອກ ນ້ຳຢົດ ຈັດໆ ປະໄວ້ເລີຍ ແຕ່ກົກໄມ້ເຮົາບໍ່ຕ້ອງມາເບິ່ງມັນນະ ເຈົ້າວ່າ ແລ້ວເຮົາບໍ່ຕ້ອງມາຫົດແນວນີ້ອີກ ມັນບໍ່ຮອດຊິດຸບໍ່ ຫົດຄູ່ມື້ ປູກໄມ້ ເຮັດອ່າງໄວ້ ແລ້ວປູກໝາກເມາະ ໝາກເງາະ ໝາກມ່ວງນີ້ເນາະ ແລ້ວກໍໝາກຕົ້ນກົກບໍ່ສູງຫັ້ນນະ ໝາກມ່ວງກັບໝາກມ່ວງ ເຫັນຢູ່ເຮືອນເບົາຕຽງ ໂອ້ ພໍໄດ້ກິນຊ່ຳນີ້ ປູກຊ່ຳນີ້. ຖ້າຊື້ໂຕເຂົາຕໍ່ຫຍ້າບໍ່ສູງດອກ. ໂດຍ ໝາກເງາະ ໝາກລຳໄຍ ໝາກມ່ວງ. ໄປຕອນນັ້ນແຫຼະ ໝາກເງາະ ລຳໄຍ ໝາກລຳໄຍບໍ່ຊື້ດອກ ມີແຕ່ໝາກເງາະ ໝາກຖົ່ວດຽນ ແລ້ວກໍໝາກນາວ ພີ່ນ້ອງເອີຍເນາະ. ເພາະກາເຟນີ້ກໍໄດ້ຢູ່ ແຕ່ວ່າມັນກະ ເຮົາປູກແນວກິນຫັ້ນນະ ໄວ້ກ່ອນເນາະ ມັນຢູ່ໃກ້ໆເຮືອນຊີ້ ເຮັດສວນຜັກມື້ນີ້ ວາງແຜນແນວນັ້ນນີ້ ຊິປູກກົກໝາກໄມ້ລຽນກັນເລີຍ ໄລຍະຫ່າງປະມານ 2 ແມັດ 2 ແມັດ ໝາກໄມ້ຊຸມໆ ເປັນຫຍັງເນາະ 2 ແມັດ 4 ແມັດນີ້ແຫຼະ. 4 ແມັດ 4 ແມັດ 4 ແມັດ ຫ່າງປູກ ໝາກໄມ້ 4 ແມັດ 4 ແມັດ ໝາກມ່ວງ ມ່ວງໃຫຍ່ ໝາກມ່ວງຫວານໆ ແລ້ວກໍໝາກນາວ ສາມສີ່ກົກພີ່ນ້ອງ ເຫຼືອກິນກະຂາຍຫຍັງ ຊື້ໄວ້ ບັດເມືອເຊກ່ອນ ມີເວລາ ເຊແລ້ວເບ້ຍໃໝ່. ແມ່ນ ເມືອເຊ ມາເອົາ ຫຼັກແປດ. ແມ່ນ ລົງທຶນຊື້ຫວ່າງນີ້ເລີຍ ຊິປູກເຂດນີ້ແຫຼະນີ້ ເຂດນີ້ໄປພຸ້ນ ອັນນີ້ປະມານ 20 ຕົ້ນນີ້ແຫຼະເນາະ 20 ຕົ້ນພໍດີ. ໜ້າຈະໄດ້ແລ້ວເນາະຕອນນີ້. ໃສ ຍັງຕິ ຍັງບໍ່? ໝາກມ່ວງປະມານຫ້າ ໝາກນາວຫ້າ ໝາກເງາະຫ້າ ໝາກທຸລຽນຫ້າ ພໍ ຄືບໍ່ເຕັມແລ້ວບໍ່ດິນ? ໃສ ນີ້ແຫຼະ ທຸລຽນກໍມັນຕ່ຳເດ້ ທຸລຽນຕ່ຳ. ອໍ. ທຸລຽນໝອນທອງ ບໍ່ແມ່ນໂຕກົກສູງໃດ ກົກສູງບໍ່ໄຫວເດີ. ເອົາໂຕກົກບໍ່ໃຫຍ່. ທຸລຽນນີ້ມັນຊິຢູ່ແຄມເລີຍນະ. ນີ້ນະ ທຸລຽນແຄມ ທຸລຽນແຄມໝູ່ນັ້ນ ຕາມເປັນແຄມເອົາ. ນີ້ຫົດກໍຫຼົ່ນພີ່ນ້ອງ ລັງດອກເດ້ນີ້. ເດືອນ 3 ນີ້ກໍດອກບານແລ້ວນະ. ເດືອນ 3 ບານແລ້ວ ກາເຟນີ້. ປະໄວ້ ໄດ້ບໍ່? ມັນຄືຍັງນັ້ນນະ. ເບົາ ກ່ອນກຸ້ມ ໄດ້ແລ້ວ ໄດ້ແລ້ວ ມັນອັນນັ້ນແຫຼະ ອີ່ມ. ວ່າຊິເອົາລົງນີ້. ໃສ? ຕະຫຼູດເອົາຄືເກົ່າບໍ່ ຊິບໍ່ເຫ່ຍບໍ່? ຕະຫຼູດນັ້ນແຫຼະ. ລອງມິກລອງເບິ່ງ ເບິ່ງໃສ່ກ້ອງກະໃສ່ບັກໜຶ່ງ. ບໍ່ຈັກເດ້. ບັກໜຶ່ງມັນຊິເຈາະໂພດ. ເຈາະບໍ່? ລ້ານໃໝ່ໃນນີ້ນະ. ໄດ້ແລ້ວ ຄ່ອຍ ຄ່ອຍເອົາ. ໃສ່ຮອດຫີນ. ມື້ອື່ນມັນກໍແຫ້ງແລ້ວ ລ້ານຕົວນີ້. ໝວກມີເດ້ພີ່ນ້ອງເອີຍ. ລືມເອົາ. ມີເຮືອນບໍ່? ເອົາ ນ້ອງກໍບໍ່ໄດ້ໃສ່ໝວກ. ປົດເກີບເລີຍ ຍາກ. ໄດ້ຈັກມື້ແລ້ວຊິແລ້ວ ກໍ່ຕົວນີ້? ດິນບລັອກກໍໄວຢູ່ດອກ. ສອງມື້ແລ້ວບໍ່? ສອງຫາສາມນີ້ ພໍ ຄືຊິພໍຢູ່ດອກເນາະ. ໃສ? ອິນບັອກທາງໜ້າ. ໜ້າຈະພໍຕິ 500 ພຸ້ນ 500 600 ໄປເດ້. 600. 500 600 ກ້ອນ. ຫານ້ອງເພິ່ນມາຊ່ອຍ ຈ້າງໝູ່ບໍ່ໄຫວພີ່ນ້ອງ ບໍ່ມີເງິນ. ມີ ເພິ່ນວ່າ ແຕ່ບໍ່ຫຼາຍນະ ມີສ່ຳຊື້ກິນ. ແນວໃດເດ້ ຊິເອົາລົງ? ເຊືອກເດ້ ຫາເຊືອກບໍ່? ເອີ. ຫຶ? ເຊືອກຫັ້ນແຫຼະ. ເຊືອກຢ່ອນ. ຫາເຊືອກ ເຊືອກຄວາຍງົວຢູ່ນີ້ນະ ໃສ່. ໄດ້ຢູ່ນີ້. ເອວາກໍມາເດ້ພີ່ນ້ອງ ແຕ່ຈັກໄປໃສ ເອວາລິນ. ບໍ່ເຫັນ. ອ້າວ ປະສົມໄວ້ນັ້ນເດ້ ແລ້ວມັນນັ້ນນີ້ເດ້ ຄືເກົ່າ. ພົມນ້ຳ. ຫົດນ້ຳໄວ້ຈັກໜ່ອຍ. ໄດ້ບໍ່? ໄດ້ຢູ່. ບໍ່ ນ້ຳລົ້ນກົບບໍ່? ນ້ຳໄປຫົດ ບໍ່ໄດ້ຫົດບໍ່? ຫົດນີ້ແຫຼະ. ວາງໄວ້ນະ ແວບ ຫວາດສຽວເດ້. ຈັບກ່ອນກໍໄດ້ນະ ບໍ່ມີຄົນຮັບ ຢ້ານມັນເຫ່ຍນະ. ຢຽບເລີຍ ຕຸ່ມ ເລິກເດ້ພີ່ນ້ອງ ໃຫຍ່ເລີຍເວີຍ. ເອົາບໍ່ນ້ຳ? ເອົາ. ເຖິງຢູ່ບໍ່ນ້ຳ? ແຕ່ທໍ່ແລ້ວບໍ່ເຖິງ. ທໍ່ຕົວນີ້ທໍ່ສັ້ນນະພີ່ນ້ອງ. ເຖິງບໍ່? ເຖິງ. ເອົາ ເອົາຕິ ເຈື່ອນເດ້. ສີດເອົາອັນນີ້. ຫົດມື້ໜຶ່ງນີ້ແຮງແຫຼະ. ໂອເຄ ປົດກ່ອນບໍ່ນ້ຳ? ຫື? ປົດກ່ອນບໍ່? ພໍບໍ່? ພໍແລ້ວ ພໍແລ້ວກໍພໍແລ້ວ. ພີ່ນ້ອງເອີຍ ໄດ້ແລ້ວຕິ? ໃຫ້ນ້ຳມັນບົກກ່ອນລະ. ນ້ຳຫຼາຍໂພດ. ກໍກໍ່ເບິ່ງນີ້ເອົາ ກໍ່ຕົວນີ້ໄປເລີຍ. ນ້ຳກໍຢູ່ເຕີບເດ້ເນາະ ມັນເປັນຫີນພີ່ນ້ອງເອີຍ. ມັນເປັນຫີນ. ຫີນໝົດ. ລືມຈຽງເລີຍ. ເອົ້າ ຈຽງ ໂອ້ ລົມນີ້ພີ່ນ້ອງ ທາງນີ້ ລົມແຮງໆ. ເອົາເດີ ມືພີ້. ນະ ພີ່ນ້ອງເອີຍ ນີ້ກໍ່ຢູ່ນີ້. ຄັນຊື່ຢູ່ນີ້ກໍຊື່ເລີຍໄດ້ໄໝ? ບໍ່ຊື່ ບໍ່ຊື່ ຕາມສາກ. ເປືອງປູນແທ້ເນາະ. ຫຶ? ທຳອິດນີ້ເປືອງປູນນີ້ ເປືອງຫັ້ນນະ. ແລ້ວຈັ່ງໃສ່ຕົວນີ້. ປະມານສີ່ກ້ອນເນາະ. ຫຶ? ສີ່ກ້ອນເອົາຂຶ້ນ. ຕົວນອນ. ນີ້ກໍ່ແບບຜາສາວນີ້. ໝົດໄວແທ້ເວີຍ. ມັນຍາກຕໍ່ລົງນີ້ພີ່ນ້ອງ ມັນບໍ່ຍາກຕໍ່ລົງນີ້ໄວແນ່ເນາະ. ເອົາຂຶ້ນເອົາລົງນີ້ແຫຼະ. ໂອ້ ຕົວນີ້ ເຄາະແຮງໂລດ ມັນຊ້ອນນະ. ທຸບລົງເບິ່ງ. ຕິດ ຕິດບໍ່ໄດ້ ເສຍເວລາ. ເທົ່ານັ້ນເປີດນຳຫຼັງຊະ. ກໍສອງຄົນນີ້ແຫຼະໄວຢູ່ເດ້. ມາເບິ່ງ ບ່າວສາຍຍັງທັນມາ. ເດີ ໂອເຄ. ໂຍນຕ່ຳ ປາໂຕ ທໍ່ຂຸດ. ຊິວ ໄກ່ພີ່ນ້ອງ. ໂອເຄ ພີ່ນ້ອງເອີຍເນາະ ພຸ້ນແຫຼະ ມັນຊິອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງຕໍ່ ພີ່ນ້ອງເອີຍເນາະ. ມັນກະນີ້ມັນຍາວແລ້ວ ທາງຊ່ອງບໍ່ມິກເດີ ຕອນນີ້ພີ່ນ້ອງເອີຍ. ບ່າວນົງກະຊິປິດຄລິບໃຫ້ນ້ອງເພິ່ນເລີຍ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ຝາກເປັນກຳລັງໃຈໃຫ້ນ້ອງຊາຍບ່າວນົງແດ່ເດີ ພີ່ນ້ອງເດີເນາະ. ທາງບ່າວມິກເພິ່ນ ພີ່ນ້ອງເນາະ ເພິ່ນກຳລັງຢາກເຮັດນີ້ແຫຼະ ຍັງບໍ່ທັນໄດ້ ບໍ່ທັນໄດ້ ພີ່ນ້ອງເນາະ ສ້າງລາຍໄດ້ກະກຳລັງເປີດ ກອກຂໍ້ມູນ ບ່າວນົງກອກໃຫ້ເພິ່ນຕິດກ່ອນ ພີ່ນ້ອງເນາະ. ພິນກໍຍັງບໍ່ທັນມາດອກ ເງິນຍັງບໍ່ທັນໄດ້ ບໍ່ມີເງິນຈັກກີບ ພີ່ນ້ອງເນາະ. ຊື້ນ້ຳມົງນ້ຳມັນອີ່ຫຍັງໄປຖ່າຍຄລິບຍັງບໍ່ມີ ພີ່ນ້ອງເນາະ ເຕີມບົກເຕີມບັດ. ມີແຕ່ວ່າເພິ່ນໃຈມັກຫັ້ນນະ ພີ່ນ້ອງເນາະ ຢາກຊ່ອຍຄົນເພິ່ນກໍໄປ. ວານນີ້ກໍໄປກັບບ່າວເຈັບ ພີ່ນ້ອງເອີຍເນາະ. ມື້ນີ້ກໍເລີຍບ່າວນົງໂທໃຫ້ເພິ່ນມາຊ່ອຍ ພີ່ນ້ອງເນາະ. ພໍໄດ້ຄືນວ່າບ່າວນົງກໍພາເອົາ ຢ່າມັນເຈື່ອນລົງ ພີ່ນ້ອງເນາະ. ກໍຝາກເປັນກຳລັງໃຈໃຫ້ທາງບ່າວມິກແດ່ເດີ ພີ່ນ້ອງເດີເນາະ. ສົ່ງກຳລັງໃຈໃຫ້ນ້ອງຊາຍບ່າວນົງແດ່ ພີ່ນ້ອງເນາະ. ເພິ່ນກະຄິດຮອດລູກ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກະຊິປິດຄລິບໃຫ້ທາງບ່າວມິກເລີຍ ພີ່ນ້ອງເນາະ. ຂໍໃຫ້ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ຄລິບນີ້ທາງບ່າວນົງ ແລະ ບ່າວມິກ ສອງອ້າຍນ້ອງກະຈຳລາພຽງນີ້ກ່ອນ ພໍ່ແມ່ເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງ ບາຍບາຍ.